ໂຢ ມື້ນີ້ເຮົາຊິມາແນະນຳໃນການປັບພາບໂທນກຣີນຟິມນະ ຄືເຮົາຈະໄດ້ໃຊ້ແອັບໂຕນີ້ Lightroom CC ຖ້າໃຜບໍ່ມີກໍສາມາດດາວໂຫຼດໄດ້ໃນ App Store ຫຼື Play Store ເນາະ ຖ້າເປັນ Android ກໍ Play Store iPhone ກໍ App Store ເມື່ອໂຫຼດມາແລ້ວເນາະ ເຂົ້າໄປເລີຍ ໂຕນີ້ແອັບຟຣີ ເຮົາໃຊ້ໂຕຂອງຟຣີມັນ ເຂົ້າໄປທີ່ເລືອກຮູບເນາະ ມີທັງກ້ອງທັງຮູບ ມັນຊິມີ ເຂົ້າໄປເລືອກຮູບຢູ່ໃນຄັງພາບເຮົາ ເລືອກມາໜຶ່ງຮູບ ອື່ນເຂົ້າໄປທີ່ Light ອັນນີ້ຊິຂໍປັບ Exposure ຂຶ້ນໜ້ອຍໜຶ່ງກ່ອນ ເພື່ອໃຫ້ໄດ້ພາບທີ່ສະຫວ່າງທີ່ພໍດີກ່ອນ. ຕຶ້ງ ກັບລົດ Contrast ໜ້ອຍໜຶ່ງ ເພື່ອໃຫ້ພາບມັນຟຸ້ງໆ ໃສໆ. ຕໍ່ມາເຂົ້າໄປທີ່ Tone Curve Curve ໂຕຢູ່ເທິງນີ້ ໄປທີ່ໂຕແລກເລີຍ ໄປ Plot Curve ມັນ ຈິ້ມເຂົ້າໄປ. ລົດລົງມາ ໃຫ້ກາງໆສະຫວ່າງຂຶ້ນນິດໜຶ່ງ. ໂອເຄ ປະມານນີ້ ເຂົ້າໄປທີ່ໂຕ Curve ສີແດງ ຈະ Plot Plot ປະມານນີ້. ເອົານີ້ຂຶ້ນນິດໜຶ່ງ ແຕ່ບໍ່ຂຶ້ນຫຼາຍເນາະ ເງົາສີແດງ ໃຫ້ມັນມີໃນເງົາມີສີແດງຂຶ້ນໜ້ອຍໜຶ່ງ ລົດສີແດງລົງ ກັບທາງກາງລົດລົງໜ້ອຍໜຶ່ງ ເພື່ອເຮົາຊິເນັ້ນສີຂຽວໃຫ້ມັນຂຶ້ນມາ. ໂອເຄ ແຕ່ກໍບໍ່ລົດຫຼາຍ ດຽວສີຜິວຈະຈືດໂພດ. ເຂົ້າມາໂຕສີຂຽວເນາະ Curve ສີຂຽວ ລົດ Highlight ຂອງສີຂຽວລົງ ເພີ່ມເງົາທີ່ເປັນສີຂຽວຫຼາຍຂຶ້ນ ໂດຍການເພີ່ມຍູ້ໂຕທາງລຸ່ມສຸດເນາະຂຶ້ນໜ້ອຍໜຶ່ງ ເພື່ອໃຫ້ເງົາມີສີຂຽວ ອົມສີຂຽວໜ້ອຍໜຶ່ງ ກັບທາງກາງຂຶ້ນ ບໍ່ຂຶ້ນຫຼາຍເນາະ ຂຶ້ນໜ້ອຍໜຶ່ງ. ຖ້າຫຼາຍມັນຈະຂຽວອືເລີຍ. ສັງເກດວ່າພາບສ່ວນຕົວຫຼັກຂອງເຮົາຈະອອກເປັນອອກແນວຂຽວໆໜ້ອຍໜຶ່ງລະ. ຕໍ່ມາເຂົ້າໄປທີ່ສີຟ້າ ລົດໂຕນີ້ກໍລົງມາກ່ອນໝູ່ເລີຍ. ໂອເຄ ເພີ່ມເງົາສີຟ້າເຂົ້າໄປ. ປັບສີຂຽວໃຫ້ພໍດີຕື່ມ ເພາະມັນຈະເປັນຟິມຂຽວ ສີຂຽວມັນຈະເປັນສີຫຼັກຂອງໂທນພາບ. ໂອເຄ ປະມານນີ້. ດອນນະ ຈາກນັ້ນມາເຂົ້າໄປທີ່ Highlight ລົດ Highlight ລົງມາເບິ່ງ ໄປເພີ່ມທີ່ Shadow ຂຶ້ນນິດໜຶ່ງ ເພີ່ມ White ເພີ່ມ Black Black ຂຶ້ນນິດໜຶ່ງ. ຖ້າໃຜມັກໃສໆ ເພີ່ມ White ຂຶ້ນມາຫຼາຍໆເນາະ ມັນຈະອອກໃສໆ ແຕ່ວ່າເພີ່ມຫຼາຍແລ້ວຈະ over ເກີນໄປ. ເຂົ້າໄປທີ່ Color ເນາະ ໄປລົດນີ້ໜ້ອຍໜຶ່ງ ຄວາມສົດຂອງສີ. ລົດຫຼາຍແລ້ວສີຈືດເກີນ. ໄປທີ່ນີ້ Mix ເປັນສີເນາະ ເຮົາມາປັບສີ ໂຕນີ້ ເຂົ້າໄປທີ່ສີສົ້ມ ເອົາສີແດງກ່ອນ ປັບໃຫ້ມັນສີແດງໃສຂຶ້ນມາໜ້ອຍໜຶ່ງ. ເຂົ້າທີ່ສົ້ມ ໃຫ້ມັນໃສຂຶ້ນມານິດໜຶ່ງ ເປັນສີຜິວ ສີສົ້ມ. ໜ້ອຍໜຶ່ງ ສີຂຽວ ເຮົາມາຫຍຸ້ງກັບສີຂຽວເລີຍບາດນີ້. ສີຂຽວເພີ່ມ ລົດ ໃຫ້ມັນອອກເຫຼືອງໆໜ້ອຍໜຶ່ງ ບໍ່ໃຫ້ຂຽວຈັດຫຼາຍ. ຕໍ່ມາລົດຄວາມຂຽວຄວາມແຮງມັນລົງໜ້ອຍໜຶ່ງ ຕາມດ້ວຍຄວາມສະຫວ່າງ. ສີຟ້ານີ້ລົດກໍໄດ້ ຫຼືວ່າຈະລົດໄວ້ເພື່ອໃນສາກທີ່ມີທ້ອງຟ້າກໍໄດ້ ລົດໄວ້ເພື່ອເລີຍ. ເຮົາໄດ້ເຊບເປັນພຣີເຊັດໄວ້ຖ້າ ເປັນພຣີເຊັດຂອງໂມບາຍ. ຫຼັງຈາກທີ່ເຮົາປັບແລ້ວ ກົດດອນໄປ ມາຫຍຸ້ງກັບທີ່ເອຟເຟັກ ເຂົ້າໄປທີ່ສະປີດໂທນ ເລືອກສີຂຽວ ແຕ່ເອົາລຸ່ມສຸດເລີຍ ໃຫ້ມັນອົມໄວ້ໜ້ອຍໜຶ່ງ ປະມານນີ້ ຕ່ຳສຸດເລີຍ. ສັງເກດມີເລກ 0 S0 ຢູ່ຟາກຂວາມືທາງກາງນີ້ ກົດດອນ. ຕໍ່ມາເຂົ້າທີ່ຕົວນີ້ເນາະ ມັນຈະເປັນຄວາມເຂັ້ມຂອງພາບ ເຮົາຕົວນີ້ແຫຼະເປັນພະເອກ ໃຫ້ມັນຟຸ້ງ ພາບມັນຟຸ້ງໃສໆ ມັກຟຸ້ງ ໃຫ້ພາບມັນຟຸ້ງຟິ້ງສ່ຳໃດກໍເລື່ອນສ່ຳນັ້ນເລີຍ. ນີ້ໃສ່ປະມານ 85 80 ປາຍ ຫຼື 90 ພຸ້ນແຫຼະ ບາງພາບ ແລ້ວແຕ່ພາບເຮົາ. ຕໍ່ມາເຂົ້າໄປທີ່ແກຣນ ອັນນີ້ເພີ່ມຂຶ້ນມາເລີຍ. ແກຣນນີ້ແນະນຳເນາະ ເວລາຖ້າເຫັນເປັນພາບໜ້າຄົນໃຫຍ່ໆ ທີ່ແບບຫຼາຍໆ ສີຜິວຫຼາຍໆ ຄວນຈະເພີ່ມຫຼາຍໆໜ້ອຍໜຶ່ງ ໃຫ້ມັນເນັ້ນເປັນແບບຮອຍສີຜິວ ເປັນແບບຈຸດໆໆນະ ໃຫ້ເປັນຄ້າຍໆເອີ້ນເທັກເຈີຂອງສີຜິວ ຖ້າຕາມມືອາຊີບເອີ້ນ. ໂອເຄ ຕໍ່ມາໄປທີ່ດີເທວ ໄປເພີ່ມຊາເພັນໜ້ອຍໜຶ່ງ. ຊາເພັນກໍຄືເພີ່ມດີເທວຂອງສີຜິວນັ້ນແຫຼະ. ຕົວນີ້ຖ້າໃຜວ່າໂອເຄແບບນີ້ ໂອເຄເລີຍ ກໍໂອເຄໄປເນາະ. ຖ້າໃຜຍັງບໍ່ໂອເຄ ຊິ ອຸ້ຍ ມັນແຈ້ງໂພດ ກົດທີ່ເອັກສະໂພເຊີລົງໜ້ອຍໜຶ່ງ. ໂອເຄ ທີ່ໄວວະ ຈະເພີ່ມທີ່ແບັກອັນໜຶ່ງບໍ່? ນີ້ແລ້ວແຕ່ຕາເຮົາເຫັນເນາະ ແຕ່ສຳລັບອັນນີ້ເບິ່ງວ່າໂອເຄ ມັນເຂົ້າແນວທີ່ເຮົາຕ້ອງການລະ ຄືສີຂຽວ ຟີມຂຽວຟຸ້ງໆ ແບບຄ້າຍໆເຮົາໃຊ້ຟີມ ຫຼື ຟິວເຕີສີຂຽວມາໃສ່ໃນກ້ອງເຮົາ ແລ້ວໃຫ້ມັນອອກເປັນສີໂທນສີຂຽວເປັນຫຼັກ ແລ້ວອອກແນວໃສໆຟຸ້ງໆແບບນີ້. ຕໍ່ມາກໍມີແຕ່ເຂົ້າໄປທີ່ ເມື່ອແລ້ວເນາະ ມື້ນີ້ເຮົາຊິເຊບການຕັ້ງຄ່າຂອງເຮົານີ້ ອຸ້ຍ ກົດໝາຍຖືກຢູ່ເທິງລົງໄປເນາະ ຈຶ້ມ ເຂົ້າໄປເບິ່ງທີ່ອອລໂຟໂຕ້ຂອງເຮົາ ເຫັນລະ. ວັນນີ້ຕໍ່ມາເຮົາຊິເຊບການຕັ້ງຄ່າຕົວນີ້ໄວ້ເນາະ ເພື່ອວ່າ ແກເອີ້ນວ່າການເຊບພຣີເຊັດໄວ້ ເພື່ອຕໍ່ໄປເຮົາຖ່າຍຮູບປຶບ ເຮົາກໍຄລິກໃສ່ພຣີເຊັດນີ້ປຶບ ການຕັ້ງຄ່ານີ້ມັນຈະໄປເອົາໄປໃສ່ໃຫ້ກັບຮູບອື່ນທີ່ເຮົາຖ່າຍມາໃໝ່ຫັ້ນ. ເຂົ້າໄປທີ່ເນາະ ກົດສາມຈ້ຳຢູ່ເທິງຫົວເທິງສຸດຂວາມືເລີຍ ແລ້ວເຂົ້າໄປທີ່ຄຣີເອດພຣີເຊັດ. ຕໍ່ມາສັງເກດວ່າມັນຕິກໆໆ ມີໂປຣໄຟລ໌ ມີໄລ ຄັນເລີ ເອັຟເຟັກ ດີເທວ ເປັນໂຕທີ່ເຮົາປັບໄວ້ແຫຼະ. ຕິກໃສ່ນີ້ ແລ້ວຂຽນວ່າ ກຣີນຟີມ ຕາມຄອນເຊັບທີ່ເຮົາປັບໄວ້ເນາະ. ກຣີນຟີມ ອັນນີ້ເຂົາໃສ່ເປັນ ST01 ໂອ້ ປັບໄວ້ຫຼາຍເກີນ. ດອນໄປເນາະ ຊື່ຂອງເຮົາເດີ ST01 ເຊບ. ໂອເຄ ເຊບເປັນພຣີເຊັດແລ້ວເນາະ. ຕໍ່ມາເຮົາຈະມາປັບພາບອື່ນໂດຍໃຊ້ໂທນນີ້ ກົດໝາຍບວກຢູ່ເທິງລຸ່ມມາ ແລ້ວໄປເລືອກຮູບໃໝ່ອັນໜຶ່ງ ເອົາເປັນຮູບນີ້ ເຫັນໜ້າດີໆ ຊຶ້ງ ແລ້ວຈະເລື່ອນມາຟາກຂວາມືສຸດ ຈະມີຄຳວ່າພຣີເຊັດ ຄລິກວ່າພຣີເຊັດ ໄປເລືອກໃສ່ກຣີນຟີມ ST01 ຕົວນີ້ເນາະ ທີ່ເຮົາເຊບລ່າສຸດ ປຶ້ງ. ຖ້າເຮົາມັກຟຸ້ງໆແບບນີ້ເລີຍກໍເອົາໄປເລີຍ ແຕ່ຖ້າເຮົາບໍ່ມັກປຶບ ເຮົາຈະມາປັບໜ້ອຍໜຶ່ງ ລົດໄຮໄລ ໄຮໄລລົງຫຼາຍໆ ເພາະມັນສະຫວ່າງເກີນ. ຕໍ່ມາຈະລົດພວກຊາໂດ ພວກໄວ ພວກແບັກລົງເບາະ ຖ້າມັນຟຸ້ງແຮງໂພດ ຫຼືເອັກສະໂພເຊີ ຖ້າເອັກສະໂພເຊີລົດຫຼາຍ ພາບຈະແບບບໍ່ຟຸ້ງຟິ້ງຕາມສະໄຕຂອງເຮົາເນາະ ສີຂຽວຟຸ້ງຟິ້ງ ເປັນຟີມສີຂຽວຟຸ້ງຟິ້ງ. ໂອເຄ ຖ້າຢາກເພີ່ມດີເທວຂອງ ລົດແບັກດີກວ່າ. ໂອເຄ ດີເທວຂອງສີຜິວເນາະ ເຂົ້າໄປທີ່ເອັຟເຟັກ ເຂົ້າໄປທີ່ແກຣນ ແລ້ວອາດຈະເພີ່ມຂຶ້ນມາຕື່ມກໍໄດ້ ໃຫ້ມີ ໃຫ້ມັນມີເທັກເຈີຂອງພາບຂຶ້ນມາ. ໂອເຄ ປະມານນີ້ ພຽງເທົ່ານີ້ກໍແລ້ວ ແລ້ວກໍໄປ. ສັງເກດໄດ້ວ່າເຮົາຈະໄດ້ສອງພາບທີ່ມີໂທນດຽວກັນລະ ເຮົາສາມາດເຮັດຈັດເປັນຢູ່ໃນອັລບັມດຽວກັນໄດ້ເລີຍ. ດຽວລອງພາບອື່ນຕື່ມເບິ່ງເປັນໃດ. ກົດບວກມາອີກ ເອົາພາບນີ້ ເຂົ້າທີ່ພຣີເຊັດ ກຣີນຟິມ ST01 ເນາະ ຕົວທີ່ປັບໄວ້ເມື່ອກີ້ນີ້ເດ້ ມາ ໂອ້ໂຫ ກຣີນຟິມ. ຖ້າຫາກບໍ່ມັກມັນສະຫວ່າງຫຼາຍ ລົດລົງ. ຖ້າຢາກໄດ້ຟຸ້ງຟິ້ງກໍດັນຂຶ້ນມາເລີຍ ເພາະໂທນຂອງເຮົາແມ່ນໂທນຟຸ້ງຟິ້ງທີ່ແບບຢູ່ໃນສະຫວັນຊັ້ນຟ້າ. ໂອເຄ ເຊບໄປ. ວັນນີ້ເຮົາເນັ້ນກັບຮູບຄົນແລ້ວ ວັນນີ້ເຮົາຊິມາເນັ້ນກັບ ລອງກັບວິວເບິ່ງຊິເຂົ້າບໍ່. ຍົກຕົວຢ່າງຮູບນີ້ ຖ່າຍເບິ່ງຊິວ່າບໍ່ມີ ມີຄົນຢືນຫັນຫຼັງກໍໄດ້ ຢູ່ທາງກາງ ເລືອກຖ່າຍຕົ້ນໄມ້ໃບຫຍ້າ. ໂອເຄ ໂອ້ໂຫ ມາໃຫ້ເຫັນເລີຍ ມັນມາແບບໃຫ້ເຫັນເລີຍ. ໂອເຄ ຕິກເອົາເນາະ ST01 ຂອງເຮົາ. ວ້າວ ເຫັນບໍ່ ມັນຈະອອກແນວຟຸ້ງໆ ຂຽວໆຟຸ້ງໆ ໃສ່ກັບວິວງາມໆເນາະ. ເຮົາບໍ່ມັກ ເຮົາຢາກເກັບຕົວໃດທີ່ມັນສະຫວ່າງໂພດ ຫຼືເພີ່ມສະຫວ່າງຕື່ມ ລົດລົງມາກໍໄດ້ ຫຼືເກັບເງົາໃຫ້ເປັນໂທນຄຶ້ມໆ ຂຽວໆ ກໍລົດລົງມາ ລົດໄຮໄລ້ລົງມາອີກ ລົດໄຮໄລ້ມາກໍຊິເຫັນທ້ອງຟ້າຕື່ມອີກເນາະ. ປະມານນີ້. ໂອເຄ ຈົບເນາະ. ຢ່າລືມເວລາປັບຄ່າແລ້ວ ຢ່າລືມເຊບເປັນພຣີເຊັດໄວ້ເນາະ ເພື່ອເຮົາໃຊ້ງານຈະໄດ້ງ່າຍ. ດຽວຄລິບໜ້າມາເຈີກັນໂທນນີ້ ຖ້າໃຜມັກຄລິບໜ້າໂທນນີ້ຈັດໃຫ້.